ແມ່ນເຈົ້າເຮັດອີ່ຫຍັງກໍແຕ່ລະມື້ນັ້ນ ຫຼິ້ນແຕ່ໂທລະສັບຫັ້ນຢູ່ນະ ມັນມີອີ່ຫຍັງຢູ່ໃນໂທລະສັບຫັ້ນ? ໄປເບິ່ງຜົນວິໄຈເດ້ ທ່ານໝໍ ທ່ານດັອກເຕີເພິ່ນຂຽນອອກມາຢູ່ນີ້ ວ່າຜູ້ຍິງຜູ້ໃດທີ່ວ່າບໍ່ໄດ້ແຕັບເປັນເດືອນ ຫຼືວ່າເປັນ 2 ອາທິດຂຶ້ນໄປນີ້ ມັນຈະມີອາການຜິດສັງເກດເດ້ ໜ້າໝອງຄຳ ເຖົ້າໄວ ໃຈຮ້ອນ ຫງຸດຫງິດງ່າຍນີ້ນະ. ໂອ້ ສົມພໍເນາະ ໜ້າຂ້ອຍຈັ່ງວ່າໝອງຄຳ ມີສິວນີ້ນະ ສົມພໍຈັ່ງວ່າຫງຸດຫງິດງ່າຍ ມັນແມ່ນແນວນີ້ເນາະ ສາເຫດມັນເນາະ. ຄືວ່າຈັ່ງຊັ້ນນະເນາະ ບັດນີ້ມັນຄືວ່າຢາກລາດໆຄາງແນວໃດເວີຍ. ວ່າແນວນີ້ຕົວະ ຄືນໃດກໍມິດໃສ່ໝ້ອຍຢູ່ ບຶດກະຄານັ້ນ ບຶດກະຄານີ້ ຜູ້ອື່ນເຂົາບໍ່ໄດ້ຄາໃດ. ຈະວ່າຈັ່ງຊັ້ນແມ ແລ້ວມື້ແລງເຮົາຊິຈັດໃຫ້ດອກສອງ. ເອີ ໃຫ້ມັນໄດ້ຄືປາກຫັ້ນເດີ ບໍ່ແມ່ນເທື່ອດຽວນອນແອແລຕາຍຢູ່ຫັ້ນ. ເອີນາ ຮັກຊິໄດ້ຢູ່ ຮັກຊິພະຍາຍາມໃຫ້ດອກ ແນວມັນກິນເກົ່າເດ້ເນາະ. ວ່າກໍວ່າ ຊະ ຂ້ອຍຂໍຖາມເຈົ້າແດ່ອັນໜຶ່ງ ຜູ້ສາວຫັ້ນມີຫຼາຍເປັນຫຍັງບໍ່ລົມ? ເປັນຫຍັງຄືມັກວຸ່ນວາຍແຕ່ເມຍຜູ້ອື່ນແທ້? ລົມຜູ້ສາວຫັ້ນນະ ມັນມີສັດຕູຫຼາຍ ມັນມີຜູ້ບ່າວຫຼາຍຄົນນີ້ ມັນມີສັດຕູຫຼາຍຄົນນີ້ ໜຶ່ງ ສອງ ສາມ ບາງຄົນນີ້ລົມສາມຄົນເດ້. ຄັນລົມເມຍເຂົານະ ມີສັດຕູແຕ່ຜູ້ດຽວ ຄືຜົວມັນ ງ່າຍທີ່ສຸດ ປ້ອງກັນແຕ່ບ່ອນດຽວ. ຄັກເນາະ ລົມເມຍຄົນອື່ນ ຢ່າໃຫ້ຄົນອື່ນລະລົມເມຍຕົວເອງເດີ. ເອົາອັນນີ້ໄປກິນ. ແມ່ນອີ່ຫຍັງລະອັນນີ້? ຄໍລະພິວລີພັດ. ມັນຊ່ວຍອີ່ຫຍັງລະ ຄໍລະພິວລີພັດ? ຊ່ວຍຂັບລ້າງສານພິດອອກຈາກຮ່າງກາຍນີ້ນະ ຊ່ວຍແກ້ເມົາຄ້າງແດ່ ເຈົ້າມັກກິນເຫຼົ້າກິນເບຍນີ້. ເອີ ຄັກຢູ່ ອັນຄໍລະພິວລີພັດນີ້ ແຕ່ກີ້ນີ້ຂ້ອຍກໍກິນຢູ່ໃດ໋ ແຕ່ວ່າຊ່ວງຫຼັງນີ້ບໍ່ມີເງິນຊື້ເວີຍ. ເອົານີ້ ເຈົ້າເອົານີ້ໄປໃສ່ແມ່ນນີ້ນະ ນ້ຳຫອມບິນຟັດເດ້. ໂອ້ ນ້ຳຫອມຫຍັງກໍຄືກັນຕິເບາະ? ໂອ້ຍ ມັນບໍ່ຄືກັນ ນ້ຳຫອມບິນຟັດນະ ຄັກ ຫອມຕິດທົນນານ ສີດມື້ນີ້ຫອມຮອດມື້ອື່ນ. ນີ້ນະ ເອົາໄປໃສ່ເບິ່ງ ລອງໄປສີດເບິ່ງໂລດ. ໂອ້ ສັນມີຫຼາຍປານນັ້ນກໍຝາກໄປໃຫ້ຮ້ານຜູ້ສາວເຈົ້າພຸ້ນໂລດ ຂ້ອຍກໍມີແລ້ວນີ້ນະ. ໂອ້ ແມ່ນຊັ້ນເບາະ? ໂອ້ຍເນາະ ໄມ່ໜ້າເລີຍ.